ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງ ແລະ ນຳພາທຸກໄຊຊະນະຂອງການປະຕິວັດໝັ້ນຍືນ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຢ່າງສຸດໃຈ. ຈົ່ງຈະເລີນ. ຕໍ່ໄປເຊີນທ່ານຮັບຟັງບົດ ພັກນຳພາການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຢູ່ປະເທດເຮົາ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986 ໄດ້ວາງພື້ນຖານທັດສະນະແນວຄິດຊີ້ນຳຂອງພັກ ໃນການດຳເນີນການປ່ຽນແປງໃໝ່ທາງດ້ານເສດຖະກິດ, ຊຶ່ງປະກອບດ້ວຍ ທັດສະນະກ່ຽວກັບເປົ້າໝາຍຂອງການປ່ຽນແປງໃໝ່ທາງດ້ານເສດຖະກິດ, ທັດສະນະກ່ຽວກັບການປ່ຽນແປງໃໝ່ລະບອບພົວພັນກຳມະສິດ, ທັດສະນະກ່ຽວກັບການປ່ຽນແປງໃໝ່ໃນຂົງເຂດກະສິກຳປ່າໄມ້, ທັດສະນະກ່ຽວກັບການປ່ຽນແປງໃໝ່ທາງດ້ານການເງິນ ແລະ ທະນາຄານ, ທັດສະນະກ່ຽວກັບການປ່ຽນແປງໃໝ່ທາງດ້ານພົວພັນຮ່ວມມືເສດຖະກິດກັບຕ່າງປະເທດ ແລະ ທັດສະນະກ່ຽວກັບການປ່ຽນແປງໃໝ່ພາລະບົດບາດຄຸ້ມຄອງຂອງລັດຕໍ່ເສດຖະກິດຕະຫຼາດ. ປະທານໄກສອນ ພົມວິຫານ ແມ່ນຜູ້ນຳພາການບຸກທະລຸທາງດ້ານທິດສະດີ ແລະ ເປັນຜູ້ນຳພາໃນການວາງພື້ນຖານທັດສະນະແນວຄິດຊີ້ນຳທີ່ສຳຄັນດັ່ງກ່າວ, ໂດຍສະເພາະແມ່ນການຕຳໜິວິຈານ ແລະ ແກ້ໄຂແນວຄິດຊ້າຍຈັດຂວາໂພດ, ແນວຄິດຄຳພີຕາຍຕົວໃນການກໍ່ສ້າງສັງຄົມນິຍົມ, ໂດຍສະເພາະການກໍ່ສ້າງເສດຖະກິດສັງຄົມນິຍົມຢູ່ປະເທດເຮົາ. ພັກເຮົາຊີ້ອອກວ່າ ການປ່ຽນແປງໃໝ່ແມ່ນຂະບວນການວິວັດທີ່ຕ້ອງດຳເນີນໄປຢ່າງຮອບດ້ານ ແລະ ມີຫຼັກການ, ຊຶ່ງເປົ້າໝາຍກ່ຽວກັບການປ່ຽນແປງໃໝ່ແມ່ນແນໃສ່ສ້າງປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນມີຄວາມຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ການປ່ຽນແປງໃໝ່ແມ່ນເລີ່ມຈາກການປ່ຽນແປງທາງດ້ານແນວຄິດ, ຊຶ່ງເປັນບັນຫາກົກຂອງການປ່ຽນແປງດ້ານການກະທຳ, ຍ້ອນວ່າເມື່ອມີແນວຄິດທີ່ຖືກຕ້ອງ ຈຶ່ງກໍ່ໃຫ້ເກີດການກະທຳທີ່ຖືກຕ້ອງ. ພັກເຮົາໄດ້ກຳນົດເອົາການປ່ຽນແປງໃໝ່ທາງດ້ານເສດຖະກິດເປັນໜ້າທີ່ໃຈກາງ ແລະ ເອົາການປ່ຽນແປງໃໝ່ໃນລະບົບການເມືອງ ແລະ ການບໍລິຫານລັດເປັນບັນຫາສຳຄັນ, ຍ້ອນວ່າເສດຖະກິດແມ່ນບັນຫາທີ່ພົວພັນໂດຍກົງເຖິງຊີວິດການເປັນຢູ່ຂອງຄົນ ແລະ ຄວາມໝັ້ນຄົງຢູ່ໃນສັງຄົມ. ຖ້າຫາກເສດຖະກິດຫຼ້າຫຼັງບໍ່ຂະຫຍາຍຕົວ, ກໍຈະບໍ່ເປັນການຖ່ວງດຶງໂດຍກົງຕໍ່ຄວາມຈະເລີນກ້າວໜ້າຂອງປະເທດຊາດ. ການປ່ຽນແປງໃໝ່ທາງດ້ານເສດຖະກິດ, ປະທານໄກສອນ ພົມວິຫານ ໄດ້ຖືເອົາການປ່ຽນແປງໃໝ່ກ່ຽວກັບການພົວພັນດ້ານກຳມະສິດ ເປັນການບຸກທະລຸທາງດ້ານທິດສະດີຢ່າງກ້າຫານ ແລະ ປະດິດສ້າງ, ໂດຍການໝູນໃຊ້ນະໂຍບາຍໃໝ່ທາງດ້ານເສດຖະກິດຂອງເລນິນ ເຂົ້າໃສ່ຈຸດພິເສດຢູ່ປະເທດເຮົາ ແລະ ກໍແມ່ນການຄົ້ນຫາສັດຈະທຳຈາກຄວາມເປັນຈິງໄດ້ຢ່າງຖືກຕ້ອງ. ໂດຍຜ່ານບັນດາກອງປະຊຸມຄົບຄະນະສະໄໝທີ 4 ແຕ່ລະຄັ້ງ, ພັກເຮົາໄດ້ວາງທັດສະນະກ່ຽວກັບລະບອບກຳມະສິດຂອງລັດ ແລະ ລວມໝູ່, ຊຶ່ງຖືເປັນພາກສ່ວນເສດຖະກິດທີ່ເປັນຫຼັກແຫຼ່ງໃນການສ້າງບັນດາປະຖົມປັດໄຈ ເພື່ອພາປະເທດຊາດກ້າວຂຶ້ນຕາມຈຸດໝາຍສັງຄົມນິຍົມ. ເສດຖະກິດຂອງລັດ ແລະ ລວມໝູ່ ຖືເປັນພາກສ່ວນເສດຖະກິດທີ່ເປັນຫຼັກແຫຼ່ງໃນລະບົບເສດຖະກິດແຫ່ງຊາດ, ທັງເປັນຕົວແບບໃນການນຳໃຊ້ຄວາມກ້າວໜ້າທາງດ້ານວິທະຍາສາດ, ເຕັກນິກ ເຂົ້າໃນການຜະລິດ, ການບໍລິການ ແລະ ການເຄື່ອນໄຫວທີ່ມີໝາກຜົນສູງ. ເມື່ອເວົ້າເຖິງທັດສະນະກ່ຽວກັບການປ່ຽນແປງໃໝ່ໃນຂົງເຂດກະສິກຳປ່າໄມ້, ພັກເຮົາໄດ້ເນັ້ນວ່າ ສຳລັບປະເທດເຮົາແລ້ວ, ການປ່ຽນແປງໃໝ່ທາງດ້ານເສດຖະກິດຈະບໍ່ສາມາດຂະຫຍາຍຕົວ ແລະ ກ້າວຂຶ້ນໄດ້ ຖ້າຫາກຂົງເຂດກະສິກຳປ່າໄມ້ບໍ່ໄດ້ຮັບການປ່ຽນແປງຢ່າງເລິກເຊິ່ງເຖິງຖອງ. ຊຶ່ງໜ້າທີ່ຕົ້ນຕໍກ່ຽວກັບການປ່ຽນແປງໃໝ່ໃນຂົງເຂດກະສິກຳປ່າໄມ້ ແມ່ນການຫັນກະສິກຳທຳມະຊາດໄປສູ່ກະສິກຳທີ່ຜະລິດເປັນສິນຄ້າ, ຕິດພັນກັບການກໍ່ສ້າງຊົນນະບົດໃໝ່ຢ່າງຮອບດ້ານ. ໃນນີ້ຖືເອົາການຜະລິດສະບຽງອາຫານ ເປັນຕົ້ນແມ່ນບັນຫາເຂົ້າກິນ ເປັນແຜນງານໂຄງການບຸລິມະສິດອັນໜຶ່ງທີ່ສຳຄັນ ເ ພື່ອປັບປຸງ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ສູງຂຶ້ນ. ການປ່ຽນແປງໃໝ່ໃນຂົງເຂດກະສິກຳປ່າໄມ້ ແມ່ນສຸມໃສ່ພັດທະນາໃຫ້ເກີດຄວາມຍືນຍົງ ຕິດພັນກັບການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ກ່ຽວກັບການປ່ຽນແປງໃໝ່ໃນຂົງເຂດການເງິນ ແລະ ທະນາຄານ, ພັກເຮົາໄດ້ເນັ້ນວ່າ ການສ້າງກົນໄກຕາມລະບົບເສດຖະກິດຕະຫຼາດໃນໄລຍະປ່ຽນແປງໃໝ່ ເພື່ອຂ້າມຜ່ານໄປສູ່ເສດຖະກິດຕະຫຼາດ ຢູ່ປະເທດເຮົາແມ່ນເນື້ອໃນທີ່ມີຄວາມສຳຄັນຫຼາຍ. ໃນເວລາທີ່ພວກເຮົາຫັນໄປສູ່ການປ່ຽນແປງໃໝ່ທາງດ້ານເສດຖະກິດຕາມກົນໄກເສດຖະກິດຕະຫຼາດ, ຊຶ່ງພວກເຮົາອາດຈະປະເຊີນກໍແມ່ນປາກົດການໄພເງິນເຟີ້, ເສດຖະກິດມະຫາພາກຂາດຄວາມໝັ້ນທ່ຽງ, ເຊິ່ງແມ່ນຜົນສະທ້ອນຂອງກົນໄກເສດຖະກິດເກົ່າທີ່ປະໄວ້ ແລະ ຍ້ອນການຄຸ້ມຄອງເສດຖະກິດມະຫາພາກອ່ອນແອ. ສະນັ້ນ, ສິ່ງສຳຄັນແມ່ນຕ້ອງສ້າງ, ພັດທະນາ ແລະ ຂະຫຍາຍກົນໄກຕາມລະບອບເສດຖະກິດຕະຫຼາດຢ່າງເປັນລະບົບ ແລະ ສ້າງໃຫ້ເສດຖະກິດມະຫາພາກມີສະຖຽນລະພາບ. ການສົ່ງເສີມກົນໄກເສດຖະກິດຕະຫຼາດຢູ່ປະເທດເຮົາ ແມ່ນຕ້ອງຕິດພັນກັບການປະຕິຮູບລະບອບລາຄາດຽວ ແລະ ຕິດພັນກັບການຄ້າແບບເສລີ ພາຍໃຕ້ການດັດສົມຂອງລັດ. ພ້ອມດຽວກັນນີ້ກໍເອົາໃຈໃສ່ຢ່າງແຂງແຮງການປັບປຸງຄືນໃໝ່ບັນດາລັດວິສາຫະກິດ, ການຊຸກຍູ້ ແລະ ເສີມຂະຫຍາຍບົດບາດຂອງພາກສ່ວນເສດຖະກິດເອກະຊົນ ແລະ ການເປີດກວ້າງ ເພື່ອຮັບເອົາການຫັນມາລົງທຶນຂອງຕ່າງປະເທດຢ່າງມີການເລືອກເຟ້ນ. ການປ່ຽນແປງໃໝ່ໃນຂົງເຂດການເງິນ ແລະ ທະນາຄານ ແມ່ນການປ່ຽນແປງໃໝ່ທີ່ເປັນພື້ນຖານເພື່ອຂ້າມຜ່ານໄປສູ່ເສດຖະກິດຕາມກົນໄກຕະຫຼາດ. ໃນນີ້, ນະໂຍບາຍກ່ຽວກັບພາສີ ແລະ ອາກອນມີຄວາມສຳຄັນຫຼາຍຕໍ່ການສົ່ງເສີມ ຫຼື ຈຳກັດການຂະຫຍາຍຕົວຂອງເສດຖະກິດ ແລະ ທຸລະກິດ. ຍ້ອນແນວນັ້ນ, ພວກເຮົາຕ້ອງໄດ້ປັບປຸງຂອດການບໍລິຫານຂອງຂະແໜງພາສີ ແລະ ຂະແໜງອາກອນໃຫ້ມີຄວາມສະດວກ, ງ່າຍດາຍ ແລະ ໂປ່ງໃສ, ຫຼຸດຜ່ອນການຕົກເຮ່ຍເສຍຫາຍ ແລະ ຮັບປະກັນການລວມສູນດ້ານລາຍຮັບ, ເອົາໃຈໃສ່ພັດທະນາຕະຫຼາດການເງິນ ເພື່ອລະດົມທຶນຮອນປະກອບສ່ວນເຂົ້າໃນການພັດທະນາແຕ່ລະດ້ານ. ກໍ່ສ້າງນະໂຍບາຍ ແລະ ສະພາບແວດລ້ອມ ເພື່ອໃຫ້ຜູ້ລົງທຶນມີຄວາມໝັ້ນໃຈ, ຫຼຸດຜ່ອນລະບຽບການກົນໄກຂອດຂັ້ນທີ່ເປັນອຸປະສັກ, ເຮັດໃຫ້ຜູ້ດຳເນີນທຸລະກິດ ແລະ ຜູ້ປະກອບການອຶດອັດໃຈ. ສຳລັບການປ່ຽນແປງໃໝ່ກ່ຽວກັບການພົວພັນ ແລະ ການຮ່ວມມືກັບຕ່າງປະເທດ, ພັກເຮົາເນັ້ນໜັກວ່າ ການປ່ຽນແປງກ່ຽວກັບການພົວພັນ ແລະ ການຮ່ວມມືກັບຕ່າງປະເທດ ມີບົດບາດສຳຄັນຫຼາຍ ເພື່ອກະຕຸກຊຸກຍູ້ໃຫ້ເສດຖະກິດແຫ່ງຊາດຂະຫຍາຍຕົວຢ່າງເປັນລະບົບ, ແກ້ໄຂການຂາດດຸນ ແລະ ເຮັດໃຫ້ເສດຖະກິດຂອງປະເທດເຮົາເຊື່ອມຕົວເຂົ້າກັບສາກົນຫຼາຍຂຶ້ນ. ພາຍໃຕ້ການນຳພາຂອງພັກ, ພາລະກິດປ່ຽນແປງໃໝ່ຢູ່ປະເທດເຮົາ ເຊິ່ງດຳເນີນມາເປັນເວລາເກືອບ 40 ປີແລ້ວນັ້ນ, ໄດ້ກໍ່ໃຫ້ເກີດໝາກຜົນຢ່າງໜັກແໜ້ນ, ຕໍ່ເນື່ອງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະເທດຊາດຢ່າງມີຊີວິດຊີວາ, ສ້າງບັນດາເງື່ອນໄຂ ແລະ ປັດໄຈພື້ນຖານໃຫ້ແກ່ການພັດທະນາປະເທດຊາດ ໃຫ້ມີຄວາມມັ່ງຄັ່ງເຂັ້ມແຂງ, ປະຊາຊົນມີຄວາມຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ທີ່ທ່ານຮັບຟັງແລ້ວນັ້ນແມ່ນບົດ ພັກນຳພາການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຢູ່ປະເທດເຮົາ.